ໂອເຄ ຢູ່ໃນກ້ອງເນາະ ຢູ່ໃນກ້ອງ ຕົວນີ້ມັນຈະ ຕົວນີ້ຈະເປັນຄູ່ມືການນຳໃຊ້ເນາະ. ນີ້ເປັນຕົວກ້ອງ ເວລາທີ່ເຮົາຊິໃຊ້ເນາະ ເຮົາຕ້ອງລອດແລ້ວເອົາຢາງຕົວນີ້ອອກເດີ ເອົາຕົວນີ້ອອກ ເພື່ອມັນແຈ້ງເນາະ. ເຮົາເປີດມາ ຕົວນີ້ຈະເປັນໜ້າຈໍ ນີ້ບ່ອນໃສ່ຖ່ານເນາະ. ຕົວນີ້ເປັນບ່ອນຕົວເຮົາສຽບໄຟໃຫ້ເນາະ ແຕ່ມັນຈະບໍ່ມີສາຍມາພ້ອມເດີ ມັນເປັນເປີດປິດຢູ່ຕົວນີ້. ຕົວນີ້ເປັນຮູສຽບໃສ່ ແບບໂຫຼດຂໍ້ມູນເອົາໄວ້ໃນຄອມນະ ຕົວນີ້ ຕົວນີ້ບ່ອນໃສ່ແມມ. ອັນນີ້ມັນຈະມີ ອັນນີ້ເປັນສາຍໂຫຼດຂໍ້ມູນເອົາໄວ້ຢູ່ໃນຄອມເນາະ. ຕົວນີ້ຈະເປັນສາຍມັດຢູ່ຕົ້ນໄມ້ເນາະ ເຮົາຊິມັດໃສ່ຕົ້ນໄມ້ກໍໄດ້. ຖ້າເຮົາໄປຕາມແຂ້ງເນາະ ເຮົາມາໃສ່ຕົວນີ້ກໍໄດ້ ໃສ່ຕົວນີ້ບ່ອນໃສ່ຕົວບ່ອນກ້ອງນະ ຕົວຂາຕັ້ງກ້ອງມັນຈະມີຕົວນັ້ນເນາະ ແລ້ວກໍໃສ່ຕົວນີ້. ເຮົາໃສ່ຖ່ານມັນລະ ຕົວນີ້ມັນຈະມີຢູ່ສາມອັນນີ້ເນາະ ແລ້ວເຮົາເອົາມາທາງກາງນີ້ ໝາຍເຖິງວ່າເຮົາເປີດກ້ອງເນາະ. ເວລາທີ່ເປີດກ້ອງມາແລ້ວເນາະ ເຮົາສັງເກດເບິ່ງຕົວນີ້ ຖ້າແບບນີ້ໝາຍເຖິງວ່າເປັນຖ່າຍເປັນວິດີໂອເນາະ. ເຮົາກໍເບິ່ງຕົວນີ້ ຕົວນີ້ມັນຖືວ່າເປັນກົດ ຕົວນີ້ໝາຍເຖິງຈະຖ່າຍເປັນວິດີໂອ. ຖ້າຢາກຖ່າຍຮູບເດ້ ເຮົາກໍກົດຕົວນີ້ ຕົວນີ້ມັນຈະປ່ຽນເປັນກ້ອງຖ່າຍ ມັນຈະຖ່າຍຮູບເນາະ. ຕົວນີ້ໝາຍເຖິງວ່າຄວາມຈຳທີ່ສາມາດບັນທຶກຮູບໄດ້ 2700 ຮູບເນາະ. ຖ້າກົດເປັນວິດີໂອເນາະ ສາມາດຖ່າຍໄດ້ 2 ຊົ່ວໂມງ 2 ຊົ່ວໂມງກັບ 1 ນາທີ. ຕົວນີ້ເປັນວັນທີເນາະ ເຮົາເບິ່ງຕາມວັນທີ ຖ້າມັນບໍ່ຖືກເນາະ ເຮົາກໍໄປປ່ຽນເນາະ ໄປຕັ້ງຄ່າແບບນີ້ ເຮົາກໍກົດເມນູ ກົດເມນູເນາະ ມັນຈະເມນູມານີ້ລະ. ເຮົາເປີດຂຶ້ນມາ ມັນຈະຢູ່ ຕົວຢູ່ເທິງສຸດຕົວນີ້ເນາະ ມັນຈະຢູ່ໂໝດຕົວນີ້ ແລ້ວກໍເລື່ອນຕົວນີ້ມາ ຮອດເວລາ ເອົາຕົວນີ້ Time and Date ຕົວນີ້ ຕົວນີ້ໝາຍເຖິງວ່າເຮົາມາຕັ້ງຄ່າວັນທີ ວັນເວລານັ້ນນະ ເຮົາກໍກົດໂອເຄ. ອັນນີ້ຈະຂຽນວ່າໂອເຄເນາະ ເຮົາກໍກົດໂອເຄ ແບບນີ້ ແລ້ວກໍກົດໂອເຄອີກ. ຕົວນີ້ເຮົາກໍມາຕັ້ງວັນທີເວລາ ຖ້າຢາກໃຫ້ມັນຂຶ້ນ ເຮົາກໍກົດຕົວນີ້ຂຶ້ນເນາະ ມັນຈະຂຶ້ນ. ນີ້ເປັນວັນທີເນາະ ຖ້າໄດ້ແລ້ວກໍກົດໂອເຄ. ຖ້າສົມມຸດວັນທີຖືກແລ້ວເນາະ ເຮົາກໍກົດໂອເຄ ແລ້ວມັນຈະເລື່ອນມາຮອດເດືອນ ແລ້ວກໍອັນນີ້ເປັນເດືອນ 8 ເນາະ ສົມມຸດເດືອນ 8 ໂອເຄ ໄດ້ແລ້ວກໍກົດໂອເຄອີກ ມັນຈະຮອດວັນ ປີ ຖ້າເຮົາປີຖືກແລ້ວ ເຮົາກໍກົດໂອເຄອີກ ແລ້ວມັນຈະລົງມາວັນທີ ເວລາເນາະ ໂມງ ເຮົາກໍຕັ້ງໂມງໃຫ້ຖືກເປັນ ຖ້າສົມມຸດຖືກແລ້ວເນາະ ເຮົາກໍກົດໂອເຄອີກ ເປັນນາທີເນາະ. ໂອເຄ ຖ້າຖືກລະກໍກົດໂອເຄ ມັນກໍເດ້ງກັບເນາະ. ຖ້າຫຼັງຈາກທີ່ກັບແລ້ວ ເຮົາຢາກກັບຄືນເນາະ ເຮົາກໍກົດເມນູອີກ ກົດເມນູມັນຈະຖອຍມາ ມັນຈະກັບ. ແລະ ແຕ່ລະໂໝດຕົວນີ້ມັນໃຊ້ງານແນວໃດເນາະ. ມາໂໝດທຳອິດເດ້ ຕົວນີ້ໝາຍເຖິງວ່າເປັນໂໝດເນາະ. ໂໝດນີ້ເຮົາກໍໂອເຄ ຕົວນີ້ ຕົວນີ້ເຮົາຖ່າຍເປັນວິດີໂອເນາະ. ເລື່ອງຕົວນີ້ເປັນຖ່າຍເປັນພາບ ທີສາມເປັນຖ່າຍຮູບກັບຖ່າຍວິດີໂອພ້ອມກັນເລີຍ ໃນເວລາດຽວກັນ. ເຮົາກໍເລືອກຕົວທີ່ເຮົາຕ້ອງການ. ແລ້ວເລື່ອນຕົວທີສອງ ຕົວນີ້ໝາຍເຖິງວ່າຄຸນນະພາບຂອງພາບນີ້ແຫຼະ ຢາກໃຫ້ມັນພາບເຫັນຊັບ ຫຼືວ່າເຫັນຄົມຊັບຈັ່ງໃດ ເຮົາກໍຕັ້ງຄ່າຕົວນີ້. ຖ້າຢາກໃຫ້ມັນພາບຄົມຊັບ ມັນຈະກິນແມມຫຼາຍ ມັນຈະໃຊ້ພື້ນທີ່ຫຼາຍ ເຮົາກໍເອົາຕາມທີ່ເຮົາຕ້ອງການນີ້ແຫຼະ. ໂອເຄ ຖ້າເຮົາເອົາແບບ 50 ເອົາໃຫ້ມັນຄົມຊັບເຫັນແຈ້ງນະ ເຮົາກໍເອົາ 50 ເມັດເລີຍ. ຕົວນີ້ເຮົາຈະບໍ່ໄດ້ຕັດ. ແລ້ວວິດີໂອເຣໂຊລູຊັນ ຕົວນີ້ກໍຄືກັນນີ້ແຫຼະ ໝາຍເຖິງວ່າຄຸນນະພາບຂອງວິດີໂອເນາະ. ຖ້າຢາກເຫັນຄົມຊັດ ເຮົາກໍຕັ້ງໃຫ້ ຕັ້ງແບບນີ້ເລີຍ 3840. ຕົວນີ້ມັນຈະເຫັນແຈ້ງຄົມຊັດ ແຕ່ມັນຈະກິນພື້ນທີ່ຫຼາຍ ມັນອາດຈະບັນທຶກບໍ່ໄດ້ຫຼາຍ. ຖ້າເອົາກໍເອົາ 1920 ກໍໂອເຄລະ. ແລ້ວກໍເປັນວິດີໂອເລນເນາະ ຕົວນີ້ ວິດີໂອເລນຕົວນີ້ ໝາຍເຖິງຄວາມຍາວຂອງວິດີໂອ ຢາກໃຫ້ມັນບັນທຶກຍາວສ່ຳໃດເນາະ. ຕົວນີ້ເຮົາຈະແນະນຳຖ່າຍປະມານ 25 ຫຼືວ່າອາດຈະ 30 ເດີ ເຮົາບໍ່ໃຫ້ມັນເປັນ 1 ນາທີ 2 ນາທີ ແບບນີ້ມັນຈະເປືອງມັນ. ຕົວຢ່າງເນາະ ເຮົາຕັ້ງປະມານ 1 ນາທີ ຫຼືວ່າ 2 ນາທີເນາະ. ຕົວຢ່າງ ຖ້າມີຄົນເຂົາເຈົ້າຂີ່ລົດຈັກມາຜ່ານເລີຍ ມັນຈະບັນທຶກວິດີໂອເປັນນາທີໜຶ່ງ ມັນຈະຢຸດເນາະ. ແລ້ວຂີ່ລົດບຶດດຽວນັ້ນນະ ໝາຍເຖິງອາດຈະ ທີ່ເຫຼືອນະ ມັນຈະເສຍແມ່ນລະລະ. ເຮົາກໍຖ່າຍປະມານ 30 ວິກໍໄດ້. ໂອເຄ ເອົາ 30 ວິ. ຕົວຢ່າງ ຄົນຫາກໍຍ່າງຜ່ານເທົ່ານັ້ນເນາະ ຍ່າງຜ່ານແລ້ວມັນຈະຖ່າຍແຕ່ 30 ວິເທົ່ານັ້ນ. ຖ້າຄົນຍັງຢູ່ ຖ້າຍັງເຄື່ອນໄຫວໃນບ່ອນເກົ່ານະ ລະ 20 30 ວິມັນຈະຖ່າຍອີກ ຖ່າຍຕໍ່ຈັ່ງຊີ້ນະ. ອັນນີ້ ຖ້າຄົນບໍ່ຢູ່ແລ້ວມັນຈະເອົາແຕ່ 30 ວິ. ຖ້າຄົນຍັງຢູ່ ຮອດ 30 ວິ ມັນຈະບັນທຶກເປັນໜຶ່ງວິດີໂອແລ້ວເນາະ. ຖ້າຄົນຍັງຢູ່ມັນຈະກັບຖ່າຍອີກຈັ່ງຊີ້. ເຮົາກໍເອົາປະມານ 30 ພໍລະ ເຮົາບໍ່ຕ້ອງເອົາຫຼາຍ. ຫຼັງຈາກກົດແລ້ວກໍກົດໂອເຄ. ແລະໂຕອອດິໂອເຣຄອດດິງ ໝາຍເຖິງວ່າເຮົາ ເວລາຖ່າຍນີ້ເຮົາຢາກໃຫ້ມັນມີສຽງພ້ອມບໍ່ ແບບນີ້ນະ. ຖ້າຕ້ອງການເອົາມີສຽງ ເຮົາກໍເອົາອອນ ຖ້າຢາກໃຫ້ປິດສຽງເນາະ ເຮົາກໍອອບເທົ່ານັ້ນ. ຖ່າຍແມ່ນກົດຕົວນີ້ ເມນູ ເຮົາເລື່ອນໄປຊອດເທັກ ຕົວນີ້ເຮົາຈະເອົາຕາມທີ່ເຂົາເຈົ້າຕັ້ງມາເລີຍ. ຕົວນີ້ເຮົາຈະບໍ່ຄ່ອຍຕັ້ງປານໃດ. ອັນນີ້ເຊນຊິທິວິທີ ອັນນີ້ໝາຍເຖິງວ່າຢາກໃຫ້ມັນຕັ້ງຄວາມໄວທີ່ເຊັນເຊີມັນຈັບໄດ້ດີນະ. ເຮົາກໍເອົາໄຮ ເອົາໂລແມ່ນແບບທຳມະດາ ແມ່ນຄວາມໄວຂອງຕົວນີ້ແມ່ນທຳມະດາ ລະດັບກາງ ລະດັບສູງ ໝາຍເຖິງວ່າຄົນຫາກໍມາແລ້ວມັນກໍຖ່າຍເລີຍຈັ່ງຊີ້. ທາເກັດເຣຄອດດິງທາມເນາະ ຕົວນີ້ໝາຍເຖິງວ່າເຮົາຕັ້ງຄ່າ ຕັ້ງເວລາວັນທີ ແລ້ວຕັ້ງເວລາທີ່ເຮົາຕ້ອງການຢາກໃຫ້ກ້ອງມັນບັນທຶກເທົ່ານັ້ນເນາະ. ສົມມຸດເຮົາຕັ້ງຢາກໃຫ້ຖ່າຍສະເພາະຕອນ 7 ໂມງແລງຫາ 7 ໂມງເຊົ້າເທົ່ານັ້ນ ເຮົາກໍມາຕັ້ງຕົວນີ້. ໂອເຄ ເຮົາກໍກົດອອນຕົວນີ້ ເຮົາກໍຕັ້ງຕົວນີ້ 7 ໂມງແລງ 7 ໂມງເຊົ້າ ຈັ່ງຊີ້. ແລ້ວເຮົາກໍຕັ້ງມັນເວລາຕາມທີ່ເຮົາຕ້ອງການເນາະ. ຖ້າເຮົາບໍ່ຕ້ອງການກໍກົດອອບ ແລ້ວກົດໂອເຄຕົວນີ້ ກົດໂອເຄຕົວນີ້. ເຮົາກໍເລື່ອນມາ ອັນນີ້ເປັນຖ່າຍແບບນີ້ ເຮົາຈະບໍ່ຄ່ອຍເນັ້ນປານໃດ. ອັນນີ້ເປັນພາສາກ້ອງເນາະ ມັນຈະບໍ່ມີພາສາໄທ. ອັນນີ້ເປັນພາສາອັງກິດ ພາສາເຢຍລະມັນ ພາສາຝຣັ່ງເສດ ພາສາຈີນ ເທົ່ານັ້ນເນາະ. ອິນເດັກແຄັບເຈີເນາະ ຕົວນີ້ເຮົາຈະບໍ່ຄ່ອຍເນັ້ນປານໃດ. ໂຟໂຕ້ສະແຕມນີ້ ໝາຍເຖິງວ່າເວລາເຮົາຖ່າຍຮູບນີ້ນະ ເຂົາຢາກໃຫ້ມັນໃນພາບເນາະ. ອັນນີ້ໝາຍເຖິງຮູບເທົ່ານັ້ນ ວ່າພາບຕົວນີ້ມັນເຫັນວັນທີເວລາພ້ອມບໍ່ ຈັ່ງຊີ້ນະ. ຖ້າເຮົາຢາກຕ້ອງການ ເຮົາກໍກົດຕົວນີ້. ຖ້າບໍ່ຕ້ອງການ ເຮົາກໍ ອັນນີ້ໝາຍເຖິງວ່າເຫັນສະເພາະວັນທີ. ອັນນີ້ເຫັນເວລາກັບວັນທີພ້ອມ. ຖ້າບໍ່ຕ້ອງການກໍກົດອອບຕົວນີ້. ໂຕນີ້ເນາະ ໝາຍເຖິງວ່າພາສເວີດນີ້ນະ. ເຮົາຕັ້ງພາສເວີດລັອກໜ້າຈໍ ຄ້າຍໆຄືໂທລະສັບນະ ເຮົາຕັ້ງຄ່າ ຕັ້ງພາສເວີດລັອກຕົວນີ້. ຖ້າເຮົາຕັ້ງຕົວນີ້ ເຮົາຕ້ອງຈື່ເດ້. ຖ້າເຮົາບໍ່ຈື່ນີ້ ເສຍໄປເລີຍອັນນີ້. ອັນນີ້ເປັນ ພາສເວີດປ້ອງກັນກ້ອງ. ຕົວຢ່າງເຮົາຕັ້ງພາສເວີດແລ້ວ ເຮົາໄປຕິດຕັ້ງເນາະ ຖ້າມີຄົນມາເຫັນ ເຂົາເຈົ້າລັກກ້ອງໄປ ເຂົາເຈົ້າກໍໃຊ້ງານ ເປີດກ້ອງມາໃຊ້ບໍ່ໄດ້ ເຂົາກໍຖິ້ມນັ້ນລະ. ແລ້ວໂຕນີ້ໝາຍເຖິງໂຕຟໍແມັດເນາະ ຟໍແມັດເມມໂມຣີ ໂຕນີ້ເນາະ ມັນຈະຂຽນຟໍແມັດ. ຢູ່ນີ້ມັນອາດຈະບໍ່ເຫັນແຈ້ງປານໃດ. ໂອເຄ ຟໍແມັດເນາະ. ນີ້ໝາຍເຖິງບອກຊີຣຽວນຳເບີ ບອກຍີ່ຫໍ້ລຸ້ນຂອງກ້ອງ. ໂຕສຸດທ້າຍໂຕນີ້ໝາຍເຖິງວ່າ ສົມມຸດເຮົາຢາກຣີເຊັດ ຣີເຊັດການຕັ້ງຄ່າເນາະ. ສົມມຸດເຮົາຕັ້ງຄ່າຜິດແລ້ວ ເຮົາຢາກຣີເຊັດຕັ້ງຄ່າຄືນໃໝ່ ເຮົາກໍກົດມາໂຕສຸດທ້າຍນີ້ ເຮົາກໍກົດໂອເຄ ກົດໂອເຄ ມັນຈະຣີເຊັດຕັ້ງຄ່າໂຮງງານໃໝ່ເນາະ. ໂອເຄ ນີ້ ຖ້າເວລາທີ່ເຮົາຕ້ອງການຕັ້ງໄວ້ເນາະ ເຮົາກໍກົດໂຕນີ້ ມາໃຫ້ໂຕສຸດເລີຍ ສຸດໂຕນີ້ມັນຈະເດ້ງ 15 12 ອອກມາ. ຕົວຢ່າງເວລາທີ່ເຮົາຕັ້ງມາແລ້ວ ເຮົາກໍກັບມາເປີດເນາະ ເປີດແລ້ວເຮົາຢາກເບິ່ງເນາະ ເຮົາກໍກົດໂຕນີ້ ເພລເນາະ ກົດເພລ ແມ່ນ ຖ້າຢາກໃຫ້ກົດໃຫ້ມັນແລ່ນເນາະ ເຮົາກໍກົດໂອເຄ ນີ້ມັນຈະແລ່ນ. ຖ້າຢາກແບບນີ້ ຖ້າເຮົາຢາກຢຸດນີ້ ຢາກຖອຍ ເຮົາກໍກົດເມນູ ແບບນີ້ມັນຈະຖອຍ. ຢາກເລື່ອນໄປ ໜຶ່ງ ສອງ ສາມ ເຮົາກໍກົດໂຕນີ້ ຈັ່ງຊີ້ໄປນະ. ຖ້າຂ້ອຍທຳ 12 ວິດີໂອໂຕນີ້ຂ້ອຍບໍ່ມັກເນາະ ເຮົາກໍກົດເມນູ ກົດເມນູໂຕນີ້ ລະ ໂອເຄ ມັນຈະເຫັນໂຕທຳອິດເນາະ ໝາຍເຖິງວ່າເຫຼືອສະເພາະພາບ ຫຼືວ່າວິດີໂອດຽວ ພາບ ຫຼືວ່າວິດີໂອທີ່ເຮົາຕ້ອງການລຶບເທົ່ານັ້ນ. ຄືຖ້າເຮົາຢາກລຶບທັງໝົດ ເຮົາກໍກົດລອງ ກົດໂຕນີ້ລອງ ມາດີລີດອອລເນາະ ໂຕນີ້ ກົດໂອເຄ ເລື່ອນລອງອີກ ດີລີດ ແລ້ວກໍກົດໂອເຄເນາະ ມັນຈະລຶບວິດີໂອທັງໝົດເລີຍ. ຖ້າລຶບໄຟລ໌ສະເພາະວິດີໂອໂຕດຽວນີ້ ເຮົາກໍກົດໂຕນີ້ ກົດທຳອິດ.